ະຄຣິສຕະທຳຄຳພີພາກພະສັນຍາເດີມ, ພະທຳເພງສັນລະເສີນ ບົດທີ 72 ຂໍ້ທີ 1 ເຖິງຂໍ້ທີ 20 ໄດ້ຊົງກ່າວໄວ້ວ່າ, ການປົກຄອງຂອງພະລາຊາຜູ້ຊອບທຳ. ຂ້າແຕ່ພະເຈົ້າ ຂໍປະທານຄວາມຍຸຕິທຳຂອງພະອົງແກ່ພະລາຊາ ແລະ ຄວາມຊອບທຳຂອງພະອົງແກ່ລາຊະໂອລົດ, ເພື່ອທ່ານຈະໄດ້ພິພາກສາປະຊາກອນຂອງພະອົງດ້ວຍຄວາມຊອບທຳ ແລະ ຄົນຍາກຈົນຂອງພະອົງດ້ວຍຄວາມຍຸຕິທຳ. ໃຫ້ພູເຂົາບັງເກີດສັນຕິສຸກສຳລັບປະຊາຊົນ ແລະ ເນີນເຂົາດ້ວຍຄວາມຊອບທຳ. ຂໍທ່ານສູ້ຄະດີຂອງຄົນຍາກຈົນແຫ່ງປະຊາຊົນ, ໃຫ້ການຊ່ອຍກູ້ແກ່ລູກຫຼານຂອງຄົນຂັດສົນ ແລະ ຂະໜາບຜູ້ບີບບັງຄັບ. ຂໍໃຫ້ທ່ານດຳລົງຊີວິດຕາບທີ່ດວງອາທິດຄົງຢູ່, ຕາບເທົ່າດວງຈັນຕະຫຼອດທຸກຊາດເຜົ່າພັນ. ຂໍໃຫ້ທ່ານເປັນເໝືອນຝົນທີ່ຕົກເທິງຫຍ້າທີ່ຕັດແລ້ວ, ເໝືອນຫ່າຝົນທີ່ຫົດແຜ່ນດິນໂລກ. ໃນສະໄໝຂອງທ່ານ, ຂໍຄວາມຊອບທຳຈະເລີນຂຶ້ນ ແລະ ສັນຕິພາບອັນອຸດົມ ຈົນບໍ່ມີດວງຈັນ. ຂໍທ່ານຄອບຄອງຈາກທະເລເຖິງທະເລ ແລະ ຈາກແມ່ນ້ຳນັ້ນເຖິງທີ່ສຸດປາຍແຜ່ນດິນໂລກ. ບັນດາຜູ້ທີ່ຢູ່ໃນຖິ່ນທຸລະກັນດານ ຈະກາບລົງຕໍ່ເຂົາ ແລະ ໃຫ້ບັນດາສັດຕູຂອງທ່ານຫອບລົງພື້ນດິນ. ຂໍບັນດາລາຊາແຫ່ງເມືອງທາຊິນ ແລະ ຂອງເກາະທັງປວງຖວາຍລາຊະບັນນາການ. ຂໍບັນດາພະລາຊາແຫ່ງເຊບາ ແລະ ເຊບານຳຂອງກຳນັນມາ. ຂໍພະລາຊາທັງປວງກາບລົງໄຫວ້ທ່ານ. ບັນດາປະຊາຊາດ ຈົ່ງບົວລະບັດທ່ານ, ເພາະທ່ານຊ່ອຍກູ້ຄົນຂັດສົນເມື່ອເຂົາຮ້ອງທູນ, ຄົນຍາກຈົນ ແລະ ຄົນທີ່ໄຮ້ຜູ້ອຸປະຖຳ. ທ່ານສົງສານຄົນອ່ອນເພຍ ແລະ ຄົນຂັດສົນ, ແລະ ຊ່ອຍຊີວິດບັນດາຄົນຂັດສົນ. ທ່ານໄຖ່ຊີວິດຂອງເຂົາຈາກການບີບບັງຄັບ ແລະ ການທາລຸນ, ແລະ ໂລຫິດຂອງເຂົາກໍປະເສີດໃນສາຍຕາຂອງທ່ານ. ຂໍທ່ານຜູ້ນັ້ນມີຊີວິດຍືນຍາວ. ໃຫ້ຄົນຖວາຍທອງຄຳເມືອງເຊບາແກ່ທ່ານ, ໃຫ້ເຂົາອະທິຖານເພື່ອທ່ານເລື້ອຍໄປ ແລະ ອວຍພອນທ່ານທັງກາງເວັນ ແລະ ກາງຄືນ. ຂໍໃຫ້ມີເຂົ້າອຸດົມໃນແຜ່ນດິນ, ໃຫ້ມັນເພີ່ມພູນຮວງເຂົ້າຢູ່ເທິງຍອດພູທັງຫຼາຍ. ຂໍໃຫ້ຜົນຂອງແຜ່ນດິນເໝືອນເລບານອນ ແລະ ໃຫ້ຄົນບານອອກມາຈາກນະຄອນເໝືອນຫຍ້າໃນທົ່ງນາ. ຂໍນາມຂອງທ່ານດຳລົງຢູ່ເປັນນິດ, ຊື່ສຽງຂອງທ່ານຢັ້ງຢືນຢ່າງດວງອາທິດ. ໃຫ້ຄົນອວຍພອນກັນເອງດ້ວຍໃຊ້ຊື່ທ່ານ. ປະຊາຊາດທັງປວງເອີ້ນທ່ານວ່າຜູ້ໄດ້ຮັບພະພອນ. ສາທຸການແດ່ພະເຈົ້າ, ພະເຈົ້າແຫ່ງອິດສະຣາເອນ, ຜູ້ຊົງກະທຳສິ່ງມະຫັດສະຈັນແຕ່ພະອົງດຽວ. ສາທຸການພະນາມຮຸ່ງເຮືອງຂອງພະອົງເປັນນິດ. ຂໍພະສິລິຂອງພະອົງເຕັມໂລກ. ອາແມນ ແລະ ອາແມນ. ຄຳອະທິຖານຂອງດາວິດບຸດຊາຍຂອງເຈຊີຈົບເທົ່ານີ້.